ບາຍດີທຸກຄົນ, ມື້ນີ້ກໍພາໝູນ້ອຍເນາະ ເຂົ້າໄປຢ້ຽມຢາມຖິ່ນເກົ່າ ກຸງເທບມະຫານະຄອນ. ໂອ້ ຜ່ານ ລຽກໂບ ລຽກໂບ ລຽກໂບຄັ້ງທີສອງ ຂີ່ແລະ ເຊັນ ເຂົ້າກຸງເທບ ໄປຖະໜົນແຈ້ງວັດທະນະ. ໂອ້ ມັນໄປແກ້ໄຂບັນຊີທະນາຄານເນາະ ເຂົາລະງັບ ແອັບໃຊ້ການບໍ່ໄດ້. ໂອ້ຍ ໂອ້ ຖິ່ນເກົ່າແຖວນີ້ ໂອ້ ເຕັມ. ດຽວນີ້ລົດໄຟຟ້າສາຍສີຊົມພູມັນກໍແລ້ວ ແລ້ວມັນສຳບາຍເດ ຄືແຕ່ເກົ່າ ລົດໄຟຟ້າສາຍສີຊົມພູມັນບໍ່ແລ້ວ ມັນຍາກ. ອັນນີ້ກໍກົງສຸນເດ້ ກົງສຸນ. ໄປເຮັດຫຍັງອັນນັ້ນ? ໂອ້ ເຂົ້າແລ້ວ ເຂົ້າຫຼັກສີ່ແລ້ວນີ້ ຂຶ້ນສະພານແລ້ວນີ້ ຫຼັກສີ່. ໂອ້ DSI ເດ້ນີ້ ແຖວນີ້ຈະເປັນສູນລາຊະການໃຫຍ່. ເຂົ້າສູ່ຖະໜົນແຈ້ງວັດທະນະແລ້ວໄດ໋ນີ້. ໄປຖິ່ນເກົ່າ ກໍຢູ່ແຖວວາໄທແຕ່ກີ້ນີ້ ນີ້ ຂອງປະປານີ້ ຮອດຂອງປະປາແລ້ວ. ຄືຊິມ່ວນເດ້ ດຽວນີ້ພັດທະນາອີ່ຫຼີແຖວນີ້ນະ ລົດໄຟຟ້າກໍແລ້ວ ແລ້ວມັນກໍພັດທະນາແລ້ວເນາະ. ໂອ້ຍ ຈຳຊິໄປນະ ຖິ່ນເກົ່າງາມເລີຍ. ລົດກໍໂລ່ງມື້ນີ້ ລົດບໍ່ຫຼາຍ. ໄປຖິ່ນເກົ່າ ອີຫຍັງ ຊິໄປຮອດແລ້ວນີ້ ສະຖານີລົດໄຟຟ້າ.